ອັນ ເອີ້ນວ່າຫຍັງ ໂອເຮືອ. ອັນນີ້ບິນເຮືອ. ໂອເຮືອບໍ່? ເຮືອ ອັນນີ້ກໍເຮືອ ເຮືອຂ້າມຢູ່ຫັ້ນແຫຼະ ບໍ່ຮູ້ຈັກແລ່ນໄດ້ຫຼືບໍ່ໄດ້. ເຮົາຊິໄປຖ່າຍງາມໆ ແບບຈະຫຼາຍ. ເຮີ້ຍ ຊັ້ນແຫຼະ ໂອ້ ໝຸ່ນນັ້ນນີ້ບໍ່ໄດ້ຫວາ. ບໍ່ເຫັນວິວຫຼັງເລີຍ. ພຸ້ນນະ ເຮືອຢູ່ອິດສະຣາເອວ ຢູ່ໄຮ ໂອ້ ທະເລຢູ່ໄຮຟາງາມເລີຍເນາະ ຈົນເປັນສີອັນນີ້ ຈົນເປັນສີຂຽວ ສີຂຽວໆ ພຸ້ນນະ. ແດດຈ້າ ໂອ້ ກ້ອງເຮົາຈົນແນມບໍ່ເຫັນ ຈົນແນມບໍ່ເຫັນເລີຍນະ. ໂອ້ ອ້າຍຫຼີ ຖ້າເບິ່ງທາງຫຼັງພີ້ນະ ຢາກຖ່າຍເຫັນມຸມທາງຫຼັງ ມາມຸມທາງຫຼັງ ນີ້ຈະແມ່ນມັນແຈ້ງ ໂອ້ ແຕ່ວ່າກ້ອງເຮົາຍັງງົວໜ້ອຍໜຶ່ງເດີພີ່ນ້ອງເດີ ມຸມທາງຫຼັງມາເບິ່ງ. ໄປຫາໝູ່ຫາຄູ່ກ່ອນ ບໍ່ມີ. ຄວາມສຸກ ອັນນີ້ນະ ມັນໄກໂພດເນາະ ຖ່າຍໄປ ຖ່າຍບໍ່ໄດ້ ຫໍຄອຍໂຕນີ້ ຫໍຄອຍໂຕນີ້ຖ່າຍບໍ່ໄດ້ ມັນຍໍໂພດເລີຍ. ເພິ່ນນະ ມົວໂພດດອກ. ຄັນຊັ້ນລະຄືຊິຖ່າຍຄັກຢູ່ ກະແຍງ ຊິບອກທ່ານຜູ້ຊົມໄປຕິ ທາງໜ້ານີ້ແມ່ນຫຍັງ? ຮູ້ແລ້ວ ໂອ້ ຊິບອກ ທະເລບໍ່? ທະເລອິດສະຣາເອວເນາະ. ຮູ້ແຕ່ວ່າທະເລເທົ່ານັ້ນ. ເອີ ໄປກັນສັນຍາວ່າທາງນີ້ຕິ ດຽວ ປາດ ທະເລຈະເປັນງາມ ຢູ່ອິດສະຣາເອວຈະເປັນງາມ. ນີ້ນະ ເບິ່ງນ້ຳພຸ ນ້ຳພຸ ນ້ຳພຸ. ໂຕນີ້ແມ່ນຖ່າຍທາງລຸ່ມຂຶ້ນມາ ບ່ອນເຮົາຂີ່ລົດເມມາເນາະ ຄືຊິໂຄດງາມເລີຍ. ເພິ່ນບໍ່ຈອດຊື່ໆ. ອັນນີ້ຄືມຸມທີ່ສູງທີ່ສຸດລະ ສູງທີ່ສຸດລະ ແດດມັນຢາກຈ້າໜ້ອຍໜຶ່ງ ເວລາຖ່າຍມັນເລີຍບໍ່ຢາກຄ່ອຍແຈ້ງປານໃດເດີພີ່ນ້ອງເອີຍ ພີ່ນ້ອງເອີຍ. ດຽວໃຫ້ເບິ່ງມຸມທາງຂ້າງໆ ເບິ່ງທີມງານເຮົາ ອອກກິໂລມາແຕ່ 6 ໂມງເຊົ້າເນາະ ມາຮອດພີ້ຈົນ 11 ໂມງ ໃຊ້ເວລາປະມານ 5 ຊົ່ວໂມງເພື່ອຊິມາຮອດ. ທຣິບທ່ຽວທຳອິດ ສະຖານທີ່ແລກກໍຄືເມືອງໄຮຟານະຄຣັບ ໄຮຟາ ອິດສະຣາເອວ. ເຮັດຫຼໍ່ແທ້. ດຽວໄປຫາມຸມໃຫ້ເບິ່ງກ່ອນ ກະແຍງ ໄປຣີວິວໃຫ້ທ່ານຜູ້ຊົມເບິ່ງແດ່ ນະ ໄປຣີວິວທ່ານຜູ້ຊົມເບິ່ງແດ່ ໄປທາງພີ້ໄປ. ຢ່າລືມ ຜູ້ໃດມາຮອດ ຢ່າລືມເອົາຮູບໄປຝາກເດີ ຝາກອີ່ພໍ່ອີ່ແມ່ເດີ. ໄຮຟາ ທະເລໄຮຟາບໍ່? ທະເລ ໄຮຟາ ທະເລຍັງບໍ່ຮູ້ ທະເລກາລີລີ ທະເລກາລີລີ ທະເລກາລີລີ. ເອີ ໄປທະເລກາລີລີ ກໍຍ່າງໄປ ຕິ. ອັນນີ້ເປັນອາຈານນຳພາ. ໄປເບິ່ງມັນຊູມໃກ້ໄປແດ່ ມັນ ເລີຍນະ ຄຳນ້ອຍ. ບໍ່ເປັນຫຍັງ ໄປທາງໜ້າກໍໄດ້. ບໍ່ເປັນຫຍັງຈັ່ງໃດ ໄປເຮົາໄລຟ໌ສົດຢູ່. ໂອ້ ບໍ່ມີຮູບເຮົາເນາະ. ໄປຣີວິວໃຫ້ທ່ານຜູ້ຊົມເບິ່ງແດ່ນີ້. ໂອ້ ແດດ ເຮົາຢາກໄປຖ່າຍທາງໃຫ້ເບິ່ງຢູ່ ແຕ່ມັນ ເພິ່ນເຂົ້າບໍ່ໄດ້ ເພິ່ນບໍ່ໃຫ້ຢຽບເດ້. ເຂົາບໍ່ໃຫ້ຢຽບນະເນຍ. ໂຕນີ້ບໍ່ໄດ້ຢູ່ ໂຕນີ້. ດຽວຊິ ອັນນີ້ແມ່ນຫໍຄອຍ ໂຕນີ້ມັນຖ່າຍໄກບໍ່ໄດ້. ດຽວເຮົາຊິຖ່າຍໃຫ້ເບິ່ງຈັກໜ່ອຍ. ງາມໆເດ້ວິວນີ້. ນີ້ແຫຼະ ທຣິບຄັ້ງແລກ ນັກສຶກສາມາທັດສະນະໄຮໄຟສະເດຍ. ດຽວເຮົາຊິປິ່ນໃຫ້ເບິ່ງຈັກໜ່ອຍ. ນີ້ ຫໍຄອຍໂຕນີ້ນີ້. ອຸ້ຍ ເປື້ອນ ແດດຈ້າໂພດ ແນມກໍບໍ່ເຫັນ. ຫໍຄອຍໂຕນີ້ ນີ້ ສ້າງຂຶ້ນໃນປີ 1953. ນີ້ ຫໍຄອຍໂຕນີ້ ຄັນແນມມາແຕ່ມຸມລຸ່ມມັນ ໂອ້ຍ ໂຄດງາມເລີຍນີ້ ໂຄດແຈ້ງ ໂຄດແຈ່ມເລີຍ. ອັນນີ້ແມ່ນທະເລ ມັນເປັນອູ່ເຮືອຢູ່ພຸ້ນ ອູ່ເຮືອອັນຂອງອິດສະຣາເອວ ເຮືອທີ່ວ່າໃຫຍ່ທີ່ສຸດແຫຼະ ຢູ່ທີ່ເມືອງໄຮຟາ. ເມືອງໄຮຟາເປັນເມືອງເສດຖະກິດ ເປັນເມືອງ ເຮົາຊິໄປເບິ່ງດ້ານໜ້າ ດຽວເຮົາຈະໄປດູດ້ານໜ້າ. ໂອ້ ລົມກໍພັດດີດີ ລົມນີ້ ລົມພັດໂຄດດີເລີຍ. ຖ້າມັນຢາກແດດຈັກໜ່ອຍເດີພີ່ນ້ອງເດີ ຕ້ອງຂໍອະໄພເດີ ມັນຊິບໍ່ຄ່ອຍແຈ້ງ ແດດມັນຈ້າຫຼາຍ ແດດມັນແຮງເກີນ. ມື້ນີ້ເຮົາມາກັບທີມງານນັກສຶກສາທັງໝົດ 30 ກວ່າຄົນ ແລ້ວກະມີນັກສຶກສາທີມເຮົານີ້ ພາເບິ່ງທາງໜ້າ. ດຽວຈະພາມາດູທາງໜ້າ ທາງໜ້າ. ເດ້ ທາງໜ້າ ເຮົາຊິໃຫ້ເບິ່ງທາງນີ້ ໂອເຄ ໃຫ້ເບິ່ງນີ້ນັ້ນ ນີ້ ໂອ້ຍ ທີ່ບໍ່ໄດ້ ປາ ຕອນນີ້ເຮົາກຳລັງທ່ຽວຢູ່ທີ່ ໂອ້ຍ ໄປທາງທີ່ທາງເຮືອ Babylonian. ໃສ່ເນາະ ທີມງານເຮົາ ເອີຍ ຫາມ ດີລະ ດີຢູ່ ທ່ານຜູ້ຊົມເບິ່ງແດ່ ຢ່າມາໃກ້ ຢ່າມາໃກ້ ອີ່ຫຍັງເກາະ ມາໃກ້ໆນີ້ຫາມ. ໂອ້ ຈະມັນງາມເນາະ ເບິ່ງນີ້ ນີ້ນະ ເຮືອນກໍຫຼາຍໆເດ້. ຈັ່ງນັ້ນເຮົາຊິໄປຂີ່ເຮືອເມື່ອວານທ່ຽວນັ້ນ ເທົ່ານັ້ນບໍ່? ຈັ່ງນັ້ນເຮົາຊິໄປຂີ່ເຮືອ ຂີ່ເຮືອລ່ອງນ້ຳ ຫຼິ້ນນ້ຳທະເລ. ໂຕມາຢູ່ທາງໃດວະ ຈັ່ງຊິແນມເຫັນ ຄົນຫຼາຍເກີນ ຄົນຫຼາຍເກີນ ມັນຖ່າຍບໍ່ໄດ້. ມາ ມາ ຖ່າຍຮູບໃຫ້ເຮົານີ້ ເກີດກະຖ່າຍຮູບກ່ອນຊະ ອັນຈະຮູບໜຶ່ງເດີ ເອົາຊິຫຼໍ່ໆເດີ. ບໍ່ໄດ້ຕິ. ເຮົາຊິໄປຫາເລາະຖ່າຍຮູບກ່ອນບາດໜຶ່ງ. ໂອ້ຍ ຫຼໍ່ແລ້ວນະ ຫຼໍ່ແລ້ວ ຫຼໍ່ແລ້ວ. ເອົາ ເສື້ອຫຼາຍ ເອົາ ຖືເສື້ອ ຫອບເສື້ອກັບໄປກັບມາຢູ່ບໍ່? ມັນກໍຢາກເກີນນະ ດັອກເຕີ. ໂອ້ຍ ມັນກໍຢາກຖ່າຍຮູບ ຢາກເກີນນະ ດັອກເຕີ. ນີ້ ມຸມດ້ານຫຼັງນະ ໂຄດງາມເລີຍ. ໄວໆນີ້ຫຳ ໜຶ່ງ ສອງ ນີ້ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ປ່ຽນຄິວເດີ ປ່ຽນຄິວ ນານ ນານ ໜຶ່ງ ສອງ ຊິຖ່າຍກູນີ້ ໄປ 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 ຂຽວໄປ ຂຽວໄປ. ເອົາ ມຶງກໍປະເສື້ອ ເອົາ ຊິດມາ ວັນນີ້ເດີ ເອົາ ຊິດ ພີ່ນະ ເອົາ ໃສ່ແຕ່ ຕໍ່ເດ້ຕິເນາະ ຕໍ່ອີແຕ່ຊ້ອມຕິຕິ ໄດ້ຕິ ຍັງຢູ່ມິດຕາເລີຍ. ໂອ້ຍ ໄປ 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 ບັດນີ້ເຮົາຊິໄປເບິ່ງ ເຮົາຊິຖ່າຍອັນນີ້ໃຫ້ເບິ່ງອີກຄາວໜຶ່ງ ຈັກໜ່ອຍເຮົາຊິໜີແລ້ວ. ນີ້ ເບິ່ງ ເຮົາຊິຊູມໃຫ້ເບິ່ງເດີ. ຂໍອະໄພເດີ. ຊິປິ່ນກັບໃຫ້ເບິ່ງ. ຍ່າງຍ້ອນຫຼັງມາຈັກໜ້ອຍໜຶ່ງ. ນີ້ ອັນທີ່ເຮົາ ອັນເປັນຫໍຄອຍທີ່ເຮົາຖ່າຍເອົາຫັ້ນນີ້ ໂອ້ ມັນບັງຕົ້ນໄມ້ຈັກໜ້ອຍໜຶ່ງ. ຫໍຄອຍໂຕນີ້ນີ້ ເຂົາເອີ້ນວ່າມັນເປັນຂອງພວກ ເຂົາສ້າງຂຶ້ນໃນປີ 1953 ຄຣິສຕະສັກກະລາດ 1953 ຂອງ ປະມານປີ ອັນ ມັນເປັນຂອງສາສະໜາບາຮາຍ ເປັນສູນລວມສາສະໜາ. ນີ້ແມ່ນຈຸດທີ່ວ່າສຳຄັນທີ່ສຸດຢູ່ຫໍຄອຍໂຕນີ້ນະ. ທີ່ຈິງອັນ ໂຕຈິງອັນໂຄດສູງເລີຍນະ ໂຄດໃຫຍ່ ແຕ່ວ່າໃນກ້ອງມັນໄກຈັກໜ້ອຍ ມັນເລີຍເປັນຄືບໍ່ຢາກສູງ ມັນຢູ່ທີ່ພູເຂົາ. ເວລາເຮົາຂີ່ລົດມາແຕ່ທາງລຸ່ມນະ ມັນຊິງາມໆ ມັນຊິເປັນພູ ມັນຊິເປັນພູໂຕນີ້ນະ ຢູ່ຮິມຕິດກັບທະເລເລີຍເດ້. ໄປ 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 ເຮົາຊິຍ່າງໄປຍ້ອນກັບກ່ອນ ບັດນີ້ເຮົາຊິໄດ້ກັບໄປພຸ້ນລະ. ເຮົາມາດົນເຕີບແລ້ວເດ້ນີ້. ໄປ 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 ດຽວເຮົາຊິພາໄປເບິ່ງທາງໜ້າຕໍ່ເດີພີ່ນ້ອງເດີ ມັນຊິເປັນຈັ່ງໃດ. ກະແຍງ ໜ້າທີ່ຄືເກົ່າຫັ້ນລະ. ມາ ມາ ເສືອເຮົາມາ ເອົາເສືອເຮົາມາ. ກະແຍງມີໜ້າທີ່ກວ່າໝູ່. ເອົາອີກບໍ່? ຈັ່ງວ່າຊິໄປ ໄປໃສ? ໄປ ໄປບ້ານດີກວ່າ. ກິນເຫື່ອເດ້. ໜ້າທີ່ເກົ່າ. ກິນເຫື່ອມື້ນີ້ເລີຍຫວາ? ມື້ນີ້ຕົວະ. ໄປພີ່ນ້ອງ ເຮົາຊິຍ່າງມາກ່ອນເດີ ເຮົາ ອັນນັ້ນ ຖ່າຍຄລິບຢູ່ຕອນນີ້. ອັນນີ້ແມ່ນທາງເຂົ້າມາ ຂີ່ລົດເມມາຕັ້ງ 5 ຊົ່ວໂມງ. ມ່ວນຢູ່ບໍ່? ມານີ້ມ່ວນຢູ່ບໍ່? ນີ້ເດ້ ອັນທີ່ເຮົາຖ່າຍໃຫ້ເບິ່ງ ແຕ່ເຮົາແນມມັນໂຄດງາມເລີຍເດ້. ມັນຢູ່ໃນພູຂຽວໆ ໂອ້ ໂຄດແຈ່ມເລີຍນະ. ນີ້ ອັນນີ້ແມ່ນທາງທີ່ເຮົາເຂົ້າມາ ແຕ່ວ່າເຮົາບໍ່ໄດ້ຖ່າຍ ເພາະວ່າເຮົາບອກວ່າເຂົາຊິກວດໄດ້ຢູ່. ດຽວນີ້ມັນຊິມີນັກທ່ອງທ່ຽວຈາກຕ່າງປະເທດຫຼາຍໆນີ້. No. Go ahead, they close after 6 minutes. ມາ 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 ພຸ້ນນະ ກູຢາກຖ່າຍຮູບກໍໂພດໂພອີ່ຫຼີ. ທີ່ຕົ້ນກູແດ່. ທາງນີ້ ໂອ້ ມັນຊິໄດ້ ມັນບໍ່ຢາກແຈ້ງແມ. ຄົນມີກ້ອງຄືເປັນອັນນີ້ເນາະ. ຄືວ່າເດ້. ເອົາ ເບິ່ງ. ເອີ ຍ່າງໄປກ່ອນຕິ. ເອີ ເອົາມາ ຄັນງາມກໍຖ່າຍຮູບກັນນີ້. ມາ ກະຍັງມາ. ເອົາ ໜຶ່ງ ສອງ ກ່ອນນີ້ ເອົາ ຊິເອົາໄວ້ກ່ອນ. ຢ່າເຮັດນາ ເຫັນບໍ່ນີ້. ອັນນີ້ ຂໍອະນຸຍາດໄວ້ເສື້ອກ່ອນເດີພີ່ນ້ອງເດີ. ຊິຖ່າຍຮູບແປັບໜຶ່ງ. ເອົາຖ່າຍຮູບທີ່ໃກ້ໆ ໜ້ອຍກໍໄດ້. ເອົາສ່ຳນີ້ຊະ. ໄດ້ແລ້ວບໍ່? ເຫັນທາງຫຼັງແລ້ວບໍ່ລະ? ຂອງຂ້ອຍ ຂອງຂ້ອຍ. ບັງຢູ່ ບັງຢູ່. ໂອເຄ. ຖ່າຍຮູບບັດໜຶ່ງ. ໄດ້ຕິ. ໂອ້ຍ ຈັກໜ້ອຍດຽວເຮົາຊິໄປອັນນັ້ນຕໍ່ເດີພີ່ນ້ອງ. ເອີ ເຮົາປິ່ນກ້ອງຖືກມຸມຢູ່ບໍ່ນີ້? ປິ່ນຈັ່ງຊີ້ບໍ່ໄດ້ຕິ. ຂໍໂທດ ຂໍໂທດ ຂໍໂທດ. ໂດຍ ໂດຍ ຜູ້ໃດມາເບິ່ງກະສະບາຍດີເດີ ສະບາຍດີເດີ. ມາ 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 ຫາຄົນເບິ່ງຫ້າຄົນ ເບິ່ງອັນຄົນ 20 ປາຍຄົນເບິ່ງ ຜູ້ໃດກະຣີວິວໃຫ້ເຮົາບັດນີ້. ໄປ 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 ໄປຕໍ່ບັດນີ້. ຖ່າຍຮູບນີ້ກ່ອນນະ. ຖ່າຍຮູບນີ້ກ່ອນຕິ. ຍັງບໍ່ໄດ້ຮູບນະ. ໂອ້ ໂຄດງາມເລີຍນະ. ສົມມາເປັນເມືອງມໍລະດົກໂລກອີ່ຫຼີແໝ. ປິ່ນກ້ອງມາທາງນີ້ດູ. ທາງນີ້ເຂົາ ລະບົບເຂົາກວດກາກະເປັນລະບົບລະບຽບເດ້ ເຂັ້ມງວດດີ ເຂົາກວດທຸກກະເປົາກະກວດ. ສົ່ງເສື້ອແມ່ນຜູ້ໃດໃຫ້ສົ່ງແບບມັນບໍ່ສຸພາບ ມັນສົ່ງຂາດເຂົາບໍ່ ເສື້ອຂາດບໍ່ນີ້ ເຂົາຊິບໍ່ໃຫ້ເຂົ້າມາເດ້. ຂອງໂຕເດ້. ດຽວເຮົາຂໍປິດຄລິບກ່ອນນີ້ກ່ອນເດີ ດຽວເຮົາຊິມາຣີວິວໃໝ່ຈັກໜ່ອຍ. ໂອເຄເນາະ ໂອເຄເນາະ ບາຍບາຍ ບາຍບາຍ.